ບາດນີ້ ໃກ້ເຂົ້າແລ້ວ ຖືວ່າໄວເຕີບເນາະ. ແມ່ນ. ກໍຄົນແບບບໍ່ໄດ້ຄົບປານໃດຍັງໄວ. ຂະໜາດຄົນເຮົາບໍ່ໄດ້ຄົບ ໜຶ່ງມື້ກໍສອງຄົນ ໜຶ່ງມື້ກໍສາມຄົນ ບໍ່ດົນປານໃດ ພີ່ນ້ອງເອີຍ. ອັນຊ້າກໍຊິຊ້ານຳ ເທຄານເອັນທັບຫຼັງວົງກົບນີ້ແຫຼະ ຖ້າມັນຊ້າກໍໄດ້. ແລ້ວກໍອີກຢ່າງແປ້ນເຮົາມັນກໍຊິບໍ່ພໍ ຕິດບໍ່ແກ້ວແນ່ຊ້າ. ຖ້າຢູ່ບໍ່ແກ້ວ ບໍ່ຊ້າດອກ. ຍັງຂັ້ນຕອນຕິດ ຖ່າຍແຕ່ລະເທື່ອກໍຖ່າຍແຕ່ຢູ່ໃນໂຕບ້ານ ບໍ່ທັນໄດ້ພາພີ່ພານ້ອງອອກໄປເບິ່ງທາງນອກເລີຍ ພີ່ນ້ອງວ່າເປັນຈັ່ງໃດ. ເອົາ ພີ່ນ້ອງເອີຍເນາະ ນີ້ຊິເປັນໂຕບ້ານເຮືອນຊານຂອງລຸງຖ້ວຍເນາະ ພີ່ນ້ອງເນາະ ກະກໍ່ກໍໄດ້ຫຼາຍເຕີບແລ້ວເນາະ. ຖືວ່າຄັກໆໆ ງາມ ສີງາມກວ່າໝູ່ ຕາມເບິ່ງ ພີ່ນ້ອງເອີຍ ເບິ່ງສີສັນໂດດເດັ່ນງາມຂະໜາດໃດ ພີ່ນ້ອງເອີຍ. ໂອ້ ແບບເຂົ້າກັນປັບເລີຍເນາະ ພີ່ນ້ອງເນາະ. ຖືວ່າງາມຫຼາຍ ງາມຫຼາຍ. ນີ້ແຫຼະພີ່ນ້ອງເອີຍເນາະ ດຽວຈະພາພີ່ພານ້ອງຍ່າງເບິ່ງອ້ອມໆກ່ອນ ຈັກເລັກຈັກນ້ອຍ. ພີ່ນ້ອງເອີຍ ຖືວ່າຄັກໆໆເນາະ ຂະໜາດຍັງຫາກະກໍ່ບໍ່ທັນໂບກ ພີ່ນ້ອງເອີຍ ກໍຍັງເປັນຮູບເປັນຮ່າງງາມຂະໜາດນີ້ເນາະ. ໂອ້ ຫຼືວ່າໂຊນໄມ້ສະຫຼອກສະຫຼາກ ເອີຍ ກ້ອງກໍໄດ້. ເນາະ ພີ່ນ້ອງເນາະ ເອົາ ບາດນີ້ກະເປີດພາບມາຢູ່ທີ່ເຮືອນຊານຂອງລຸງຖ້ວຍເດີ ພີ່ນ້ອງເອີຍ. ຄລິບນີ້ກໍໄດ້ພາກັນກໍ່ປະຕູ ຫຼືວ່າວົງຢືນນັ້ນແຫຼະເນາະ ພີ່ນ້ອງເນາະ. ກໍມື້ເຊົ້ານີ້ກໍ່ບານໃຫຍ່ ແລ້ວກະບານນ້ອຍຫ້ອງນອນໂຕນີ້ ພີ່ນ້ອງເອີຍເນາະ. ທາງພໍ່ເພິ່ນກຳລັງວ່າຊິຕັ້ງອີກບານໜຶ່ງ ຄືບານນັ້ນເນາະ ພີ່ນ້ອງເນາະ. ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານ ເຂົ້າສູ່ຊ່ອງຢູທູບ ບ່າວຊົງ ລູກເຂີຍຫຼ້າ V2 ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມເນາະ ພີ່ນ້ອງເນາະ. ມາຄລິບນີ້ກໍພາພີ່ພານ້ອງມາເບິ່ງທີ່ເຮືອນຊານຂອງລຸງຖ້ວຍ ພີ່ນ້ອງເອີຍເນາະ ວ່າຄືບໜ້າໄປໄດ້ຫຼາຍສ່ຳໃດແລ້ວເນາະ ແລະ ອຸປະກອນເຮົາຍັງເຫຼືອໜ້ອຍເຫຼືອຫຼາຍປະມານໃດເນາະ ພີ່ນ້ອງເນາະ. ມື້ວານນີ້ກໍຄືວ່າບໍ່ໄດ້ຖ່າຍຄລິບເລີຍ ພີ່ນ້ອງເອີຍ ເບິດມື້ ມື້ວານນີ້ພາກັນລຸຍໂຊນນີ້ ພາກັນກໍ່ ແລ້ວກະຕັ້ງວົງກົບນຳ ພີ່ນ້ອງເອີຍເນາະ ແລ້ວກະໄລ່ກໍ່ໃຫ້ມັນເຕັມເບິດຫັ້ນແຫຼະເນາະ. ຈັ່ງໃດກໍໄດ້ ພາກັນລຸຍສອງຄົນ. ມື້ວານນີ້ກໍຄືລຸງຫຼ້າກະບໍ່ສະບາຍ ພີ່ນ້ອງເອີຍ ພັກຜ່ອນ ຫຼືວ່າເຂົ້ານ້ຳເກືອ ມື້ວານນີ້ກໍໄດ້ ທາງເພິ່ນກໍເນາະ ມື້ນີ້ເພິ່ນກໍພັກຜ່ອນອີກ ຄາດວ່າມື້ອື່ນມື້ຮືເພິ່ນຊິລົງມາລຸຍວຽກລຸຍງານນຳບໍ່ ຫຼືວ່າຈັ່ງໃດ ອັນນີ້ກໍເນາະ. ມື້ນີ້ກໍພາກັນລຸຍສອງຄົນກັບລຸງຖ້ວຍກ່ອນ ເຮັດໄປເລື້ອຍໆເນາະ ພີ່ນ້ອງເນາະ. ຄ່ອຍເຮັດຄ່ອຍເປັນຄ່ອຍໄປນັ້ນແຫຼະ ເຮັດສ່ຳເຮົາເຮັດໄດ້ ຄືພໍ່ແມ່ພີ່ນ້ອງ FC ເພິ່ນວ່າຫັ້ນແຫຼະ. ຈັ່ງໃດກະດຽວຊິພາພີ່ພານ້ອງເຂົ້າໄປທັກທາຍເບິ່ງທາງລຸງຖ້ວຍກ່ອນ ວ່າໄດ້ອຸປະກອນອີ່ຫຍັງເຂົ້າມາເພີ່ມເຕີມແລ້ວບໍ່ ຫຼືວ່າຂາດເຫຼືອອີກຈັ່ງໃດເນາະ ພີ່ນ້ອງເນາະ. ດຽວຊິເຂົ້າໄປຖາມເບິ່ງເພິ່ນກ່ອນຈັກໜ້ອຍ. ບັນຍາກາດກໍຝົນຕົກ ພີ່ນ້ອງເອີຍ ຕົກຢູ່ຕອກແຕກຕອກແຕກຢູ່ນີ້ກໍໄດ້ ແຕ່ກໍບໍ່ແຮງ ພໍດີຮ້ອນ ພີ່ນ້ອງເອີຍ ພໍດີເອົ້າ ວ້າເຕີ ບໍ່ມີແດດ ແຕ່ກໍຮ້ອນແຮງອີ່ຫຼີອີ່ຫຼໍ ພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ ເພິ່ນກໍຢູ່ເທິງ ທາງເຮົາກໍກໍ່ ຝານັ້ນກໍເຕັມແລ້ວເນາະ ແລ້ວກໍກໍ່ຊຸມນັ້ນກໍເຕັມ ແລ້ວກໍເພິ່ນຂຶ້ນງອຍຫຼັກລ້ານ ເຮົາກໍລົງມາເປັນຜູ້ລຳລຽງບລັອກ ຫຼືວ່າປູນໃຫ້ເພິ່ນ ພີ່ນ້ອງເອີຍ. ແລ້ວກໍຖ່າຍຄລິບໄປພ້ອມ ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນເລີຍ. ມີແຕ່ວ່າເພິ່ນຂາດເຫຼືອອັນໃດກໍຮ້ອງລົງມາ ແລ້ວກໍເຮົາກໍຊິໄປຈັບໄປຫຍິບມາໃຫ້ເນາະ ພີ່ນ້ອງເນາະ. ໄປພີ່ນ້ອງ ດຽວໄປເບິ່ງນຳກັນວ່າເພິ່ນຊິເອົາຕົວໃດເນາະ. ໂທ້ ພີ້ ຢູ່ສູງທາງນີ້. ສະບາຍດີເດີລຸງເດີ. ສະບາຍດີ. ໂດຍ ໂດຍ. ໂທ້ ຢູ່ສູງເນາະ. ຢືເອົາກ່ອນ ເອົາກ່ອນສູງ. ໂອ້ ພີ່ນ້ອງເອີຍ ຍືດໃສ່. ຈັ່ງໃດ ໝ່ອງບໍ່ກອກບໍ່ແກ້ວເດ້ ມາແລ້ວບໍ່ ຫຼືວ່າຈັ່ງໃດ? ມາແລ້ວ ມາແລ້ວເນາະ. ແກັດທາງບໍ່ຈິດເພິ່ນຈັດໃຫ້ວານນີ້. ບໍ່ໄດ້ຖ້າແລ້ວບາດນີ້. ມີແຕ່ວ່າເຮົາເຮັດໄວກໍລຸຍໄວເລີຍ. ແມ່ນ. ໜ້າຊິແມ່ນມື້ອື່ນໜ້າຊິໄດ້ເທຄານເອັນທັບຫຼັງວົງກົບເນາະລຸງເນາະ. ໂອ້ ຍາມມື້ອື່ນຍັງບໍ່ໄດ້ເຮັດດອກ. ບໍ່ໄດ້ເຮັດ. ລືມເນາະ. ມື້ອື່ນຂຶ້ນບ້ານນ້ອງຈ້ອຍ ພີ່ນ້ອງເອີຍ ໂພ ຂຶ້ນບ້ານໃໝ່ນ້ອງຈ້ອຍມື້ອື່ນ. ອັນນີ້ກໍໄດ້ ຍັງໄດ້ເຮັດແຕ່ຕອນເຊົ້ານີ້ແຫຼະ. ຕອນແລງພັດເພື່ອເອົານ້ຳເອົາໃນແດ່ເນາະ. ເຮັດຫຼາຍຢູ່. ເພິ່ນກໍຈັດໃຫຍ່ພໍສົມຄວນ ເພື່ອຂໍເຂົ້າຄອກເຂົ້າຄົວຊ່ອຍກັນ. ອັນນີ້ກະຈັ່ງເບິ່ງພີ່ນ້ອງເອີຍ ວ່າຊິໄດ້ລຸຍບໍ່ ຫຼືວ່າຈັ່ງໃດ ຕອນແລງກະເບິ່ງນີ້ແຫຼະ ເບິ່ງວຽກທາງເຮືອນນ້ອງຈ້ອຍ ຂາມັນເບົາມັນບາງກະໄດ້ມາລຸຍທາງນີ້. ນ້ອງຈ້ອຍກໍຍັງບໍ່ທັນໄດ້ໄປຫາເອື້ອຍນ້ອງເພິ່ນບໍ່ ຫຼືວ່າຈັ່ງໃດ. ທາງເພິ່ນກໍກັບລຸງຫຼ້າໄປຫາເອື້ອຍຫານ້ອງ ຫຼືວ່າຫາໝູ່ຫາຄູ່ ທັງເຊີນເຈົ້າພາບ ແລ້ວກໍຜູ້ຫຼັກຜູ້ໃຫຍ່ພ້ອມ ພີ່ນ້ອງເອີຍ. ຜູ້ຫຼຽວໄປ ຕອນນີ້ນ້ອງເພິ່ນກໍກຳລັງອະນາໄມເຮືອນຢູ່ ມື້ເຊົ້ານີ້ກໍພາເພິ່ນອະນາໄມໜ້ອຍໜຶ່ງ ພີ່ນ້ອງເອີຍ. ເອົາຫຍັງອີກບໍ່? ສະຫວັນໄດ້ບາດ. ສະຫວັນບໍ່? ໂອເຄ ໂອເຄ ດຽວປ້ອນຂຶ້ນໃຫ້. ສະຫວັນກັບເຫຼັກເນາະ. ເອົາ ໃສ່ເນາະ ເຫຼັກຄືວ່າຕັດໄວ້ແລ້ວບຸນ. ຢູ່ພີ້. ຖ້າວ່າລາຫູລາຕາກໍຕ້ອງຂໍໂທດຂໍອະໄພນຳ FC ເດີພີ່ນ້ອງເອີຍເນາະ. ສອງຄົນຄືວ່າຫັ້ນແຫຼະ ຈັກກໍໄດ້ປ້ອນ ຈັກກໍໄດ້ຍື່ນ. ແມ່ນ. ຢາກຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນເດີ. ຈັກໜ້ອຍ ຄຸງ ເລີ່ມເປັນຮູບເປັນຮ່າງແລ້ວມາບາດນີ້ ໃກ້ເຂົ້າແລ້ວ ຖືວ່າໄວເຕີບເນາະ. ແມ່ນ. ກໍຄົນແບບບໍ່ໄດ້ຄົບປານໃດຍັງໄວ. ຂະໜາດຄົນເຮົາບໍ່ໄດ້ຄົບ ນາງມືກໍສອງຄົນ ນາງມືກໍສາມຄົນ ບໍ່ດົນປານໃດ ພີ່ນ້ອງເອີຍ. ອັນຊ້າກໍຊິຊ້ານຳເທຄານເອັນທັບຫຼັງວົງກົບນີ້ແຫຼະ ຖ້າມັນຊ້າກໍໄດ້. ແລ້ວກໍອີກຢ່າງແປ້ນເຮົາມັນກໍຊິບໍ່ພໍ ຕິດບໍ່ແກ້ວແດ່ຊ້າ. ຖ້າຢູ່ບໍ່ແກ້ວ ຕ້ອງຊ້າແລ້ວ ຍັງຂັ້ນຕອນຕິດບໍ່ແກ້ວ ແລ້ວຖ້າແຕ່ກໍ່ ໂອ້ຍ ແປັບດຽວແລ້ວ. ຄັນເຮົາກໍ່ນີ້ບໍ່ດົນປານໃດ ພີ່ນ້ອງເອີຍ. ເທຄານນີ້ກໍຊິໄດ້ເທສອງເທື່ອບໍ່ຈັກເນາະ ເພາະວ່າແປ້ນເຮົານີ້ນະຍັງບໍ່ພໍ ແປ້ນເຮົາມັນຍັງບໍ່ຫຼາຍ ພີ່ນ້ອງເອີຍ. ຄ່ອຍເທໄປທີລະໜ້ອຍ. ມັນຍັງຊິໄດ້. ທັງປູນນັ້ນຍັງຫຼາຍເຕີບຢູ່ບໍ່? ຍັງກະພໍຢູ່ບໍ່ ຫຼືວ່າຈັ່ງໃດ? ປູນນະ ແມ່ນ ຄັນກໍ່ແບບນີ້ໜ້າຊິພໍ ຄັນວ່າເທນຳແລ້ວຢ້ານບໍ່ພໍຢູ່. ລວມຊິຢ້ານບໍ່ພໍເນາະ. ໂດຍ. ເພື່ອ ຈັ່ງໃດກໍບໍ່ພໍຢູ່ແລ້ວ. ບໍ່ພໍ ບໍ່ພໍ ເພື່ອເຮົາເທ ເທຄານເອັນ ເທຄານເອັນແດ່. ກໍຍັງຢູ່ຫ້ອງໜຶ່ງຢູ່. ຫ້ອງໜຶ່ງກໍຍັງເນາະ ເພື່ອຊິຄຸງອີກຫ້ອງນັ້ນກະ. ແມ່ນ ແຕ່ເຈົ້າຍັງບໍ່ທັນກໍ່. ພີ້ ຂ້າງນີ້ກໍຍັງ ພີ່ນ້ອງເອີຍ. ໂອ້ ບໍ່ພໍ ແລະຄານເຮົາກໍຍັງບໍ່ທັນໄດ້ໄລ່ເທເລີຍ. ແມ່ນ ເທົ່າໃດຄານ ບລັອກກໍຢ້ານບໍ່ພໍອີກບໍ່ຈັກຫະ. ແມ່ນ ບລັອກກໍ ເອີຍ ຖືວ່າຍັງຂາດຢູ່ຊັ້ນນະ. ບລັອກກໍຍັງບໍ່ຫຼາຍ ພີ່ນ້ອງ ກໍຍັງປະມານຮອດບໍ່ 300. ປະມານນັ້ນ. ປະມານ 300 ກ້ອນ ພີ່ນ້ອງເອີຍເນາະ. ຄືກໍ່ແຮ່ງນ້ອຍລົງ ນ້ອຍລົງ ຄືລົງວາບວາບລົງໂລດເນາະ. ຄືວ່າລົງໄວຂະໜາດ ຄືວ່າໄຫຼລົງຫຼຸດໆ ປານວ່າຈັບດຶກຖິ້ມ. ວ່າຄັນບລັອກນີ້ຄຸງຢູ່ ແຕ່ລະວົງກົມຫັ້ນແຫຼະ. ພໍໄດ້ເທຄານເອັນຢູ່. ພໍໄດ້ເທຄານທັບຫຼັງວົງກົບ ພີ່ນ້ອງເອີຍ. ທີ່ວ່າກໍ່ໃຫ້ເຕັມນີ້ບໍ່ເຕັມດອກ. ເປັນຈັ່ງໃດກໍລໍເບິ່ງໄປນຳກັນຕະຫຼອດ. ໂດຍ. ຈັ່ງໃດທາງເຮືອນລຸງຫຼ້າຊິລົງມືລຸຍມື້ໃດ? ຖ້າແລ້ວວຽກແລ້ວງານກ່ອນ. ທາງພໍ່ວ່າຖ້າແລ້ວໂຕນີ້ແລ້ວເທທັບຫຼັງວົງກົບໂຕນີ້ເອົາໄວ້ ແລ້ວກໍຊິໄປລຸຍໂຕນັ້ນຕໍ່. ເພາະວ່າເພິ່ນຢາກລຸຍ ຢາກໃຫ້ແລ້ວຫ້ອງນ້ຳ. ຢາກໃຫ້ແລ້ວຫ້ອງນ້ຳ ພໍໄດ້ໃຊ້ເນາະ. ຈະຝົນຕົກພຸ້ນເດ້. ໂອ້ຍ ລະດູຝົນເຂົ້າມາແລ້ວ ຄືມື້ນີ້ແຫຼະ ລິນຍຸຍໆຢູ່ນີ້. ຄັນໄປປ່າ. ບໍ່ແຮງ ພີ່ນ້ອງເອີຍ ມື້ນີ້ກໍໄດ້ຮັບເບິ່ງນຳກັນ ຄືວ່າພາຍຸຊິເຂົ້າມາ. ໄດ້ຍິນຂ່າວເພິ່ນວ່າ ຊິຮຳເຮືອນໃໝ່ນ້ອງຈ້ອຍໄປຈັກແລ້ວເນາະ ພີ່ນ້ອງເນາະ. ໂອ້ຍ ຖ້າຝົນຕົກນີ້ກໍລຳບາກ ເຮັດຢູ່ເຮັດກິນຫັ້ນແຫຼະ ເຕົາຟືນເຕົາໄຟ ພີ່ນ້ອງເອີຍ. ຊິລຳບາກແດ່ຈັກໜ້ອຍ ໃນນີ້ເຮົາກໍຍັງບໍ່ໄດ້ໄປແກ່ຊ້ຳ. ແມ່ນ ແລ້ວຜັກກໍຍັງບໍ່ໄດ້ໄປຫາ ພີ່ນ້ອງເອີຍ ຜັກຕອກຜັກຕິ້ວຫັ້ນແຫຼະ ຕາມເບິ່ງ. ໂອ້ ຕອນແລງນີ້ຊິໄດ້ເຮັດຢູ່ບໍ່ທາງນີ້? ວຽກຫຼາຍ ມີແຕ່ວຽກຊ່ວງນີ້ເນາະ ບັດຄົນເຮົາກໍບໍ່ຫຼາຍແດ່ ພີ່ນ້ອງເອີຍ. ສາມສີ່ຄົນ ເຮົາກໍບໍ່ເຮັດ ເຮົາກໍ ຕາມເບິ່ງນີ້ ຕອນແລງຊິໄດ້ພາກັນໄປຫາຜັກຕິ້ວ. ຜັກຕິ້ວ ແຄ່ນີ້ເຮົາບໍ່ໄດ້ຊື້ກໍປະຢັດງົບໄປອີກເດ້ ຂັ້ນຕອນໜຶ່ງ. ຜັກຕອກຜັກຕິ້ວເຮົານີ້ກໍຫາເກັບເອົາຕາມໂຄກເຮົານີ້ກໍໄດ້ ຍາມນີ້ ພີ່ນ້ອງເອີຍ. ຜັກຕິ້ວ ຜັກກະໂດນ ກິນກັບ ໂອ້ ຄັກໄດ໋ຫະ. ເພິ່ນຈັດກັນແກ້ວງານດອງກໍມີແຕ່ວ່າໄປເກັບຜັກຕິ້ວນີ້ແຫຼະສ່ວນຫຼາຍ ຍາມນີ້ ພີ່ນ້ອງເອີຍ ໃບກຳລັງອ່ອນ. ເອົາຫຍັງບໍ່ ເອົາປູນບໍ່? ມາ ມາ ດຽວມາຂ້າງນີ້ກ່ອນ. ຝົນເລີ່ມມາແລ້ວບາດນີ້. ເລີ່ມຕົກແຮງ ເລີ່ມຕົກແຮງເຂົ້າ ແຮງເຂົ້າ. ພໍດີປູນເບິດນີ້ ພໍດີຊິຄຸງຢູ່ດອກເນາະ ພີ່ນ້ອງເນາະ ຍັງບໍ່ຫຼາຍປານໃດ. ເບິ່ງເດີພີ່ນ້ອງເອີຍເນາະ ລາຍຫູລາຍຕາແດ່ຈັກໜ້ອຍ. ຊິພໍຢູ່ບໍ່ລູກ? ແມ່ນຊິໄດ້ກໍ່ໃຫ້ຕື່ມອີກຈັກແຫຼະ. ບໍ່ຫຼາຍພີ່ນ້ອງເອີຍ. ເອົາເດີ ເອົາເດີ ເອົາທາງໃດ ທາງນີ້ໄດ ໜຶ່ງ ສອງ ອຶບ ຈຶ້ມ ອ້າວ. ໄປ ດຽວຊິພາພີ່ພານ້ອງອອກໄປເລາະເບິ່ງອ້ອມໆບ້ານກ່ອນຈັກໜ້ອຍພີ່ນ້ອງເອີຍ. ເອົາ ຖ່າຍແຕ່ລະເທື່ອກໍຖ່າຍແຕ່ຢູ່ໃນໂຕບ້ານ ບໍ່ທັນໄດ້ພາພີ່ພານ້ອງອອກໄປເບິ່ງທາງນອກເລີຍພີ່ນ້ອງເອີຍ ວ່າເປັນຈັ່ງໃດ. ໂອ້ ເອົາ ພີ່ນ້ອງເອີຍເນາະ ນີ້ຊິເປັນໂຕບ້ານເຮືອນຊານຂອງລຸງຖ້ວຍເນາະ ພີ່ນ້ອງເນາະ. ກະກໍ່ກໍໄດ້ຫຼາຍເຕີບແລ້ວເນາະ ຖືວ່າຄັກໆ ງາມ ສີງາມກວ່າໝູ່ ຕາມເບິ່ງພີ່ນ້ອງເອີຍ ເບິ່ງສີສັນໂດດເດັ່ນງາມຂະໜາດໃດພີ່ນ້ອງເອີຍ. ໂອ້ ແບບເຂົ້າກັນປັບເລີຍເນາະ ພີ່ນ້ອງເນາະ. ຖືວ່າງາມຫຼາຍ ງາມຫຼາຍ. ນີ້ແຫຼະພີ່ນ້ອງເອີຍເນາະ. ດຽວຈະພາພີ່ພານ້ອງຍ່າງເບິ່ງອ້ອມໆກ່ອນ ຈັກເລັກຈັກນ້ອຍ. ພີ່ນ້ອງເອີຍ ຖືວ່າຄັກໆເນາະ. ຂະໜາດຍັງຫາກະກໍ່ບໍ່ທັນໂບກ ພີ່ນ້ອງເອີຍ ກໍຍັງເປັນຮູບເປັນຮ່າງງາມຂະໜາດນີ້ເນາະ. ໂອ້ ຫຼືວ່າໂຊນໄມ້ສະຫຼອກສະຫຼາກ ເອີຍ ກ້ອງກໍໄດ້ນະ. ໝາກແຮ່ໝາກຊາຍເຮົາກໍຍັງຫຼາຍເຕີບຢູ່. ໝາກແຮ່ນີ້ຍັງບໍ່ທັນໄດ້ແຕະຕ້ອງເລີຍ. ພີ່ນ້ອງເອີຍ ໝົກບລັອກນີ້ແຫຼະ ຍັງບໍ່ຫຼາຍ ນີ້ຍັງບໍ່ຫຼາຍ ພີ່ນ້ອງເອີຍ ໝົກບລັອກຍັງປະມານ 300 200 300 ນີ້ແຫຼະ. ຈັກຊິພໍບໍ່ພໍ ໜ້າຊິບໍ່ພໍດອກ ພີ່ນ້ອງເອີຍເນາະ. ຖືວ່າຍັງຂາດເຂີນຢູ່. ອັນນີ້ກະຈັ່ງໃດກໍລໍເບິ່ງລໍຊົມນຳກັນ. ມີແຕ່ວ່າຝາກຄວາມຫວັງໄວ້ທາງຜູ້ຫຼັກຜູ້ໃຫຍ່ນັ້ນແຫຼະເນາະ ພີ່ນ້ອງເນາະ. ຮະ ພີ່ ມາເບິ່ງບລັອກແກ້ວນຳກັນ. ສີສັນ ລວດລາຍເປັນສີອີ່ຫຍັງ ລາຍອີ່ຫຍັງເນາະ. ຮຶບ ຮຶບ ອ້າວ ບໍ່ຈັກໄດ໋. ເປັນລາຍນ້ຳ ພີ່ນ້ອງເອີຍເນາະ ເປັນລາຍນ້ຳ ລາຍນ້ຳ. ງາມຫຼາຍ ງາມຫຼາຍ. ຫົກກ່ອງ ບໍ່ຄື ບໍ່ຄື ແມ່ນ ຕ່າງກັນກັບຂອງລຸງຫຼ້າ. ເປັນຈັ່ງໃດທາງໜ້າ ເອົາຫຍັງຕື່ມບໍ່? ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິຈົບໄວ້ພຽງປະມານນີ້ເດີ ພີ່ນ້ອງເອີຍ. ຖ້າວ່າຜິດພາດປະການໃດ ຫຼືວ່າການກະທຳບ່ອນໃດບໍ່ຄັກບໍ່ແນ່ ກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ແມ່ນມາຕິມາຊົມນຳກັນໄດ້ ບ່ອນໃດມັນບໍ່ຄັກບໍ່ແນ່ກໍເນາະ ຕ້ອງຕິ ຕ້ອງຊົມເອົາ ຫຼືວ່າອັນໃດຍັງບໍ່ທັນແລ້ວ ອັນໃດຍັງບໍ່ທັນຄັກກໍຕິເອົາ ພີ່ນ້ອງເອີຍເນາະ ເບິ່ງເອົາ ເບິ່ງນຳກັນຫັ້ນແຫຼະ ພີ່ນ້ອງ ທັງຜູ້ຫຼັກຜູ້ໃຫຍ່ກໍໄດ້. ຈັ່ງໃດກໍ ຄລິບນີ້ກໍຊິຈົບໄວ້ພຽງສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ກໍຊິຂໍກ່າວຄຳວ່າສະບາຍດີ ສະບາຍດີ. ດຽວໄປຊົມຄລິບຕໍ່ໆໄປ ພີ່ນ້ອງເອີຍ.